ເປີດເຟສໄປທາງໃດກໍເຫັນແຕ່ທ້າວຜູ້ນີ້ເນາະ ຕາດີ ແຕ່ວ່າເປັນສະແກມເມີ ຫຼອກລວງໄປຫາຕົວະຜູ້ນັ້ນຜູ້ນີ້ ໄປເຮັດໂປຣໄຟລ໌ ແລ້ວກໍທັກແຊັດໄປຫາເຂົາອີ່ຫຍັງເນາະ. ຫຼາຍຄົນວ່າຮູບແບບໃໝ່ ແຕ່ຈິງໆແລ້ວບໍ່ແມ່ນຮູບແບບໃໝ່ເດີ້ ເລື່ອງແບບນີ້ມີມາແຕ່ດົນແລ້ວ ແຕ່ຄາວສະໄໝຂ້ອຍຢູ່ລາວພຸ້ນແຫຼະ ປະມານປີ 2015 ເນາະ. ຂ້ອຍຊິເວົ້າເດີ້ເລື່ອງລາວທີ່ເພິ່ນແຊັດມາຫາຂ້ອຍນີ້ແບບນີ້ເນາະ ມາທາງເຟສບຸກນີ້ແຫຼະ ເປັນໝູ່ເນາະ ຈາກນັ້ນກໍລົມເປັນພາສາອັງກິດເນາະ. ແຕ່ວ່າຂ້ອຍກໍແປກໃຈວ່າ ຂ້ອຍຂຽນໄປໜ້ອຍໜຶ່ງ ເປັນຫຍັງລາວຈຶ່ງມາຂຽນໄວແທ້ໆ ຂຽນແບບວ່າຂຽນເປັນໜ້າເປັນໜ້າມາໃຫ້ເຮົາ ເຮົາຈົນອ່ານບໍ່ທັນເນາະ. ເຮົາກໍຖາມໄປຄຳໜຶ່ງສອງຄຳນີ້ ເພາະວ່າມັນເປັນເຂົາຕຽມການໄວ້ແລ້ວ ເຂົາສະແກມເມີ ເຂົາຕຽມການໄວ້ແລ້ວເນາະ. ບັດນີ້ກໍແອັດມາ ຂ້ອຍກໍຮັບເນາະ ກໍວ່າ ໂອ້ ຄືວ່າໜ້າຕາດີແທ້ເນາະ. ເພິ່ນຫັ້ນ ຊື່ເພິ່ນເດີ ຂ້ອຍຊິເວົ້າເດີ ຊື່ເພິ່ນຫັ້ນ ອາເລັກເນາະ. ຟັງໃຫ້ຈົບແລ້ວເຈົ້າຊິໄດ້ບົດຮຽນນຳວ່າເລື່ອງນີ້ມັນຕົວະ ເປັນອິນຈິເນຍ ແລ້ວກໍໜ້າຕາດີດີເນາະ ມີລູກຕິດຜູ້ໜຶ່ງ ປະກັນກັບເມຍ ເມຍຫັ້ນໄປຫຼິ້ນຊູ້ ເພິ່ນວ່າຊີ້ເນາະ ກໍເລີຍປະກັນ. ເພິ່ນຫັ້ນເປັນພໍ່ລ້ຽງດ່ຽວ ແລ້ວກໍຮູບເພິ່ນຫັ້ນມີແຕ່ວ່າໄປກັບລູກຊາຍເນາະ ບາງເທື່ອກໍໄປເຮັດວຽກ ບາງເທື່ອກໍໄປທ່ຽວ ພາລູກໄປທ່ຽວ ລູກຫັ້ນ 7 ປີ ໃສ່ສູດ ໃສ່ໂມ່ງ ລາຄາແພງໆຫຍັງພຸ້ນແຫຼະ ຈັກເອົາຮູບໃຜມາເນາະ ນີ້ເນາະ. ຂ້ອຍກໍເຊື່ອລົມໄປເປັນເດືອນພຸ້ນ ກໍຂ້ອຍຊິມາຈັບໄດ້ນີ້ ເພິ່ນມີນາງນົກຕໍ່ ນາງນົກຕໍ່ຫັ້ນເປັນຄົນໄທເນາະ ມີເບິດແອັບບໍ່ ຂ້ອຍກໍວ່າມີເນາະ ກໍເລີຍສົ່ງໃຫ້ ກໍແຊັດກັນທາງນັ້ນເນາະ ແລ້ວກໍຫາກບໍ່ໄດ້ໂທລົມໃດ ແຕ່ວ່ານາງນົກຕໍ່ນີ້ ບໍ່ເຄີຍເຫັນໜ້າກັນ ແຕ່ວ່າສົ່ງຮູບມາໃຫ້ເບິ່ງ ນາງນົກຕໍ່ເປັນຄົນໄທເນາະ ເປັນຄົນໄທແລ້ວເວົ້າວ່າເປັນໝູ່ຜົວເພິ່ນເນາະ ຊື່ນາງກ້ອຍ ນາງນົກຕໍ່ນີ້ ຊື່ນາງກ້ອຍ ເປັນຄົນນະຄອນລາຊະສີມາ. ບັດນີ້ຂ້ອຍມາຈັບໄດ້ຫຼາຍທັນ ເປັນຫຍັງຂ້ອຍຍັງຈັບໄດ້ ຍ້ອນວ່າຂ້ອຍຄິດວ່າ ເອົ້າ ຄັນວ່າເຈົ້າຈະມີໝູ່ດີແບບນີ້ເນາະ ຈະມີໝູ່ຜົວເຈົ້າເປັນຄົນດີແບບນີ້ ເຈົ້າຄືບໍ່ຕິດຕໍ່ໃຫ້ພີ່ນ້ອງເຈົ້າ ຄືບໍ່ຕິດຕໍ່ໃຫ້ໝູ່ເຈົ້າເອງ ເຈົ້າອີ່ຫຍັງເຈົ້າຊິມາເສຍໃຫ້ຂ້ອຍ. ເຮົາກໍເລີຍແປກໃຈ ບັດນີ້ມາຂ້ອຍກໍ ເພິ່ນກໍລົມກັນຫຼາຍນະ ຂ້ອຍບໍ່ທັນໄດ້ ຕອນນັ້ນຂ້ອຍກໍຄິດໃນໃຈຢູ່ ບັດນີ້ມາເພິ່ນກໍເລີຍມາອີກອັນໜຶ່ງ ກໍລະນີໜຶ່ງທີ່ຂ້ອຍຈັບຈຸດໄດ້ວ່າແມ່ນຄົນຕົວະຫຼອກລວງເນາະ ເພິ່ນກໍຊວນວ່າ ໄປມາຢາມ ຂ້ອຍຊິມາຢາມເຈົ້າເດີ ຫາກແຕ່ວ່າຊິໄປລົງຢູ່ປະເທດມາເລເຊຍ ເພິ່ນວ່າຊີ້ເນາະ ປະເທດມາເລເຊຍ. ແລ້ວຂ້ອຍກໍເລີຍວ່າ ອ້າວ ເປັນຫຍັງຈັ່ງບໍ່ມາໄທແລ້ວກໍມາລາວ? ເພິ່ນວ່າ ຂ້ອຍຕ້ອງໄປລົງຢູ່ມາເລເຊຍກ່ອນ ແລ້ວກໍຊວນຂ້ອຍໄປມາເລເຊຍ. ບັດນີ້ຂ້ອຍຈັກເຮັດຈັ່ງໃດ ຂ້ອຍກໍຈື່ຈັບໄດ້ເນາະ ຂ້ອຍກໍເລີຍບລັອກເພິ່ນເນາະ. ຈາກນັ້ນມາຂ້ອຍກໍ ບັດນີ້ເພິ່ນກໍແຊັດມາ ເພິ່ນກໍມາແຊັດທາງ ຂ້ອຍລືມບລັອກທາງວອດແອັບເນາະ ເພິ່ນກໍເລີຍໄດ້ມາເວົ້າວ່າ ໂອ້ ແທັງກິວ ຫຍັງທີ່ວ່າບລັອກຫຍັງ ເພິ່ນວ່າ ພໍດີຂ້ອຍກໍວ່າເຈົ້າຫັ້ນສະແກມເມີເນາະ ພໍດີສາວຜູ້ດາຊື່ກ້ອຍຫັ້ນ ກໍບລັອກຂ້ອຍກ່ອນເນາະ ເຂົາເຈົ້າກໍວ່າຊິດ່າເພິ່ນ.